ເຈົ້າໄວ້ຢູ່ໃສແຕ່ກ່ອນ ເບັດຢູ່ນີ້? ໂອ້ ສຸດທ້າຍ ໂອ້ ລັກເອົາສິ້ນພີ່ນ້ອງ ລັກເອົາສິ້ນສູ່ນ້ອງ ປະມານຈັກຜືນ? ປະມານ 40 ລົບ 50 ຜືນ. 40 ກັບ 50 ເນາະ ຜືນໜຶ່ງເທົ່າໃດ? 500,000. 500,000 ປໍ ພີ່ນ້ອງເອີຍ ຜືນໜຶ່ງ ຜືນ ປໍ ໝາກມ່ວງເຈົ້າຄືມາດົກແທ້ອ້ອຍ ຈ້ອຍ. ໂອ້ ໃຫຍ່ດີເນາະ ໝາກມ່ວງນີ້ເນາະ. ເຈົ້າກໍໃຫຍ່ບໍ່? ຊອດຕະດຸກນັ້ນລະ. ຮະ? ຂອງເຈົ້າກໍໃຫຍ່ບໍ່? ບໍ່. ຫຍອກນ້ອງໆ ພີ່ນ້ອງ. ແມ່ນ ໆ. ສະບາຍດີຈັນ. ສະບາຍດີ FC ບ່າວໂກຍ. ແມ່ນ ດົນແລ້ວບໍ່ໄດ້ພໍ້ໜ້າພໍ້ຕາ. ແມ່ນ ດົນແລ້ວບໍ່ໄດ້ພໍ້ໜ້າພໍ້ຕາ. ບໍ່ໄດ້ຄ່ອຍອອກຄລິບປານໃດ ວັນນີ້ກໍອອກ. ໂດຍໆ ແມ່ນໆ ເພາະວ່າເຮົາກໍຕິດພາລະກິດຫຼາຍຢ່າງ ຫຼາຍເນາະ. ແມ່ນ ຊອກຫາເມຍນີ້. ຊອກຫາເມຍແດ່ເພິ່ນວ່າ. ແມ່ນໆ. ບ່າວວົງ ບ່າວວົງຄົນທຳມາຫາກິນເນາະ ດົນແລ້ວບໍ່ໄດ້ເຫັນເພິ່ນພີ່ນ້ອງ. ປ້າ ພີ່ນ້ອງເອີຍ ເຈົ້າ ໄດ້ກິນບັດນີ້ ເຈົ້າຊິເອົາໃຫ້ໃຜ? ບໍ່ໄດ້ຕຳ. ຈ້ອຍໜ້ອຍ ຈ້ອຍເນາະ. ເຈົ້າຊິເອົາໃຫ້ໃຜ? ບ່າວໂກຍ. ເອີ ສະແດງວ່າເຈົ້າບໍ່ໄດ້ກິນເລີຍເຈົ້າ. ຂ້ອຍມາກິນນີ້ ລາວບໍ່ໄດ້ແມ່ນໃຫ້ໃດ ກິນນີ້ໃດ ອີ່ຫຼີ. ແມ່ນໝາກມ່ວງ ກໍຄິດວ່າແມ່ນໝາກມ່ວງຊີ້ ເວົ້າຜິດ. ປ້າ ພິລຶກອີ່ຫຼີ ສາວຈ້ອຍນີ້ ຄືຊິແມ່ນມີໃຈໃຫ້ບ່າວໂກຍບໍ່? ບ່າວວົງມາກິນນີ້ບໍ່ໄດ້ແມ່ນໃຫ້ພີ່ນ້ອງເອີຍ ນີ້. ເຈົ້າຊິເຮັດກິນຫຍັງເຈົ້າຈ້ອຍ? ຮະ? ຊິກິນໂຕນີ້ ກິນໂຕນີ້ ມັນຫຍັງຫັ້ນນະ? ໄສ້ໝູ ໄສ້ໝູ. ບໍ່ມີຮອດໄສ້ອັນນີ້ ມັນເປັນຫຍັງ? ມັນມີແຕ່ສອງອັນ. ມັນຫຍັງສອງ? ຮະ? ຕົ້ມບໍ່? ຕົ້ມກ່ອນບໍ່? ກໍບໍ່ຮູ້ແນວຊິເຮັດແລ້ວ ມັນກາມບໍ່? ແມ່ນ ເຮົາຕ້ອງຕົ້ມກ່ອນເນາະ. ຕົ້ມກ່ອນບໍ່? ເອົາ ຕົ້ມກໍຕົ້ມ ກໍບໍ່ຮູ້ຊິເຮັດກິນນະ ອ້າຍກໍໄດ້ ມີແຕ່ເຮັດກິນແລ້ວກໍກິນເລີຍເດ້. ເອີ ຈັກຈ້າງແຕ່ເທົ່າໃດ? ຮະ? ຈ້າງແຕ່ເທົ່າໃດ? ຕອນນີ້ກະນ້ອງກະຕົ້ມກ່ອນພີ່ນ້ອງ ເພາະວ່າມັນແຂງ ນ້ອງຕົ້ມກ່ອນ ຫຼັງຈາກຕົ້ມແລ້ວກະບໍ່ຮູ້ວ່ານ້ອງຊິເຮັດຈັ່ງໃດຕໍ່ ມາເບິ່ງເມນູນ້ອງຊິເຮັດພີ່ນ້ອງເອີຍ. ນ້ອງຕົ້ມ ມັນແຂງ ໃສ່ຕູ້ເຢັນຫຼາຍໆມື້ພີ່ນ້ອງເອີຍ. ມາເບິ່ງສາວເຜົ່າຕາໂອ້ຍມາເຮັດກິນ. ແມ່ນເຈົ້າກໍຕື່ມນ້ຳຕະຫຼອດ ຕື່ມນ້ຳອີກແຫຼະ. ອໍ ຄິດວ່າຊິຕື່ມນ້ຳອີກ ຂ້ອຍກໍຢ້ານເຈົ້າແລ້ວ. ປໍ ຄືວ່າຫອມແທ້ເນາະ. ໃສ່ຫຍັງແດ່ຄືວ່າຫອມແທ້? ໃສ່ໃຈນຳບໍ່? ບໍ່ໄດ້ໃສ່ໃຈ. ໃສ່ຢູ່. ແລ້ວແຫຼະ ບໍ່ໄດ້ໃສ່ໃຈ ຂ້ອຍຊິບໍ່ກິນນະ. ຊິຊອຍເຮັດຫຍັງ? ໃສ່ແຈ່ວ. ເອີ ໂດຍ. ຮະ? ຊິເຮັດແຈ່ວ. ບອຍ ຈອຍ ແຕ່ລະຄືນຜູ້ບ່າວມາຫຼິ້ນບໍ່? ບໍ່ມີ. ບໍ່ມີ. ຄັນມີຜູ້ບ່າວເຮັດຈັ່ງໃດ? ລົມ. ລົມ. ອັນນີ້ນະບໍ່ມີນະ. ຄັນມີຄົນຖືກໃຈເຮັດແນວໃດ? ໄປນອນນຳບໍ່? ບໍ່ເຄີຍໄປ. ບໍ່ເຄີຍໄປ. ແມ່ນບໍ່? ບໍ່ເຄີຍໄປ. ບໍ່ເຄີຍອີ່ຫຼີ. ລົມແຕ່ໃນເຮືອນ. ລົມແຕ່ໃນເຮືອນ. ໂດຍ. ຖ້າມີຄົນມັກເຮັດຈັ່ງໃດ? ໄປຂໍໂລດ. ແມ່ນ ຄັນມັກກັນ ໄປຂໍໂລດ. ບອກພໍ່ແມ່ຫຼືບໍ່ບອກ? ຮະ? ບອກພໍ່ແມ່ບໍ່? ໂດຍ. ບໍ່ໄດ້ບອກ. ໄປເລີຍ. ບອກ. ບອກແລ້ວກະເຮັດແນວໃດ? ໄປສົ່ງນາງ. ໄປຂໍກ່ອນ. ໃຫ້ເຂົາໄປຂໍ. ໂດຍ. ຄືແບບບາງບ້ານນີ້ເຂົາເຈົ້າບໍ່ໄດ້ບອກເດ້ພໍ່ແມ່ເດ້. ບໍ່. ເຂົາໄປເລີຍ. ເຂົາໄປເລີຍ. ຖ້າວ່າຜູ້ບ່າວແບບຕົກລົງໃຈກັນວ່າ ເຈົ້າມັກຂ້ອຍອີ່ຫຼີ ເຈົ້າກໍມາຫາຂ້ອຍ ແບບຕົກລົງປົງໃຈກັນ ແບບຖືກຕ້ອງກັນນະ ແລ້ວກະໄປເລີຍ. ຄືນ້ອງອ້າຍຜູ້ໜຶ່ງກະ ຄືຢູ່ບ້ານນະ ແບບນັ້ນແຫຼະ ແບບພໍ່ແມ່ກໍບໍ່ຮູ້ ແບບພໍ່ແມ່ກໍເສຍໃຈແຮງອີ່ຫຼີ. ໂດຍ. ແບບພໍ່ແມ່ບໍ່ຮູ້ເດ້ວ່າ ເຮົາໄປສົ່ງກໍຍັງວ່າໄຄເນາະ ອັນນີ້ບັດເວລາຊິເອົາຜົວກໍບໍ່ໄດ້ບອກພໍ່ແມ່ກໍເລີຍ ແຖວບ້ານນ້ອງກໍຄືກັນ ຄັນ ອໍ ບາງຄົນ ໂດຍ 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 ໂດຍ. ແຈ່ວ ແຈ່ວ ແຈ່ວ. ແຈ່ວຈຳໃຈ ບໍ່ແມ່ນແຈ່ວຈຳໃສ. ບໍ່ສາວຈ້ອຍ ຫຶ? ຮີດສຸນ້ອງນີ້ເປັນແບບໃດ? ເປັນ ແບບໃດວ່າຮີດສຸນ້ອງ? ເວລາມີຜູ້ບ່າວມາຫຼິ້ນນີ້ເຮັດຈັ່ງໃດ? ຂຶ້ນລົມຢູ່ເຮືອນ. ຂຶ້ນລົມຢູ່ເຮືອນໄດ້? ໂດຍ. ອໍ ຄືແບບແຖວບ້ານນ້ອງນີ້ລົມຢູ່ເຮືອນເລີຍເນາະ? ແມ່ນ. ຄືບ້ານນັ້ນ ກາຍບ້ານນ້ອງກະຄືກັນ? ບໍ່. ບໍ່ໄດ້? ແມ່ນ. ລົມຢູ່ໃສຊະ? ໂອ້ຍ ມັນອະແຣກໆນີ້. ຮະ? ມັນເປັນຈັ່ງໃດ? ມັນເຄັມ. ມັນເຄັມ. ໃສ່ແປ້ງນົວໜ້ອຍໜຶ່ງ. ບໍ່ໃສ່ບໍ່? ຢ່າເລີຍນະ ພໍດີແລ້ວນະ. ປໍ ແຖວບ້ານນ້ອງນີ້ ແບບແຖວບ້ານນ້ອງນີ້ຂຶ້ນເຮືອນໄດ້ເນາະ ແຕ່ວ່າບາງອື່ນນັ້ນບໍ່ໄດ້ ຕ້ອງໄປລົມຢູ່ຕາລາງບໍ່? ແມ່ນ. ຄັນຂຶ້ນເຮືອນເດ້? ຮະ? ເວລາຄະລຳ ຄະລຳ ຄະລຳເຂົາເອົາຫຍັງ ໝູຫຼືໄກ່? ໝູ. ໝູ ໂຕໜຶ່ງນີ້ເນາະ. ໂດຍ. ໂອ້ ຄັນຈັບແຂນແຮງບໍ່ໄດ້ເນາະ ພີ່ນ້ອງເອີຍ. ແຕ່ລະຊົນເຜົ່າມັນກໍຕ່າງກັນ ກໍຄືຊົນເຜົ່າທາງບ່າວວົງກະຈະຄືກັນກັບຊົນເຜົ່າໂທຍ ຊົນເຜົ່າຂອງສາວອ້ອຍນີ້ແຫຼະ ສາວຈ້ອຍນີ້ແຫຼະ ແຕ່ວ່າຢາກຕ່າງອີກໜ້ອຍໜຶ່ງ. ແຕ່ວ່າທາງຊົນເຜົ່າເຮົາກໍຂຶ້ນເຮືອນໄດ້ພີ່ນ້ອງ ຖ້າວ່າມີ ຄືຫ້ອງສາວອ້ອຍສາວຈ້ອຍກໍ ເຮົາກໍເວລາຂຶ້ນຫຼິ້ນກໍເຂົ້າເລີຍເນາະ ອ້ອຍເນາະ ສາວຈ້ອຍເນາະ. ໂດຍ. ບໍ່ໄດ້ເຄາະປະຕູ ບໍ່ໄດ້ຫຍັງເນາະ? ບໍ່. ບໍ່ໄດ້ເຄາະພໍ່ແມ່ອີກ? ບໍ່. ອໍ ໂດຍ. ບໍ່ຢ້ານບໍ່ ຜູ້ບ່າວແບບເຂົ້າມາແລ້ວມາເຮັດແນວບໍ່ດີຢູ່ຫ້ອງ ບໍ່ແມ່ນບໍ່? ບໍ່ໄດ້ຢ້ານເດ. ບໍ່ໄດ້ຢ້ານເນາະ. ແມ່ນ ແມ່ນໆ ຄືຊົນເຜົ່າເຮົາຄືກັນແຫຼະ ຄັນຊັ້ນແຫຼະ ພໍ່ແມ່ບໍ່ຢູ່ກໍໄປຫຼິ້ນໄດ້ເນາະ. ໄດ້. ໄດ້ ເພິ່ນວ່າ. ໂອ້ ສຸດຍອດອີ່ຫຼີ ເຜົ່າໂຕຍ ເຜົ່າທີ່ວ່າຢອກໄດ້ກອດໄດ້ ພີ່ນ້ອງເອີຍ. ຊິເຮັດຈັ່ງໃດກິນ? ນີ້ນະ ຊິແກງ ຊິຊຸບ ຊິຈ້ຳ ສາວຈ້ອຍ ເຂົາເອີ້ນວ່າຈັ່ງໃດນີ້ຈ້ອຍ? ຮະ? ເຂົ້າສານ ອັນນີ້ນະ ອັນນີ້ນະ ບໍ່ຮູ້ ບໍ່ຮູ້ຄືກັນເດ້. ອໍ ເຂົາເອີ້ນວ່າຈັ່ງໃດ ພີ່ນ້ອງກໍບໍ່ຮູ້ຄືກັນ ແຕ່ວ່າເຂົາເຈົ້າປະເຂົ້າສານ ຫຼືວ່າມາ ເອົາມາແຕ່ໄຮ່ແຕ່ນາພຸ້ນແຫຼະ ພີ່ນ້ອງເອີຍ. ຖ້າຜູ້ໃດຮູ້ກໍຊ່ວຍຄອມເມັນນີ້ເດີ ອັນນີ້ແມ່ນເຂົາເອີ້ນວ່າຫຍັງ ພີ່ນ້ອງ? ເຂົາເຈົ້າແມ່ນສານເອງເດ້ນີ້ນະ. ຖ້າມີຜູ້ບ່າວຝັ່ງໄທແມ່ນນ້ອງກໍຊິເຮັດກິນແບບນີ້ບໍ່? ໂດຍ. ອໍ ເຈົ້າຄືມາໃຈດີແທ້. ໂດຍ. ແຕ່ໝາກເຜັດບໍ່ໄດ້ໃຈດີເນາະ ຄືໄປເນາະ. ແມ່ນ. ຄືບໍ່ຕຳໃສ່ຄົກເອົາ? ຄົກມີແຕ່ອັນນັ້ນບໍ່ຢາກລ້າງ. ບໍ່ຢາກລ້າງອີກເພິ່ນວ່າ. ນີ້ ເປັນຫຍັງອັນນີ້ນະ? ອໍ ໝາກເຂືອ ອາກຶ່ງ ພາສາເຮົາຈັ່ງໃດ? ອາກຶ່ງ. ອໍ ພາສາເຮົາບັດກຶ່ງ ກຶ່ງ ພາສາເຮົາບັດອາກຶ່ງ. ໂອ້ຍ ຕ່າງກັນພີ່ນ້ອງ ຄົນລາວຄືກັນ ແຕ່ວ່າເວົ້າຄົນລະພາສາ. ເອີ ພີ່ນ້ອງເອີຍ ຖ້ວຍເຈົ້າຊິບໍ່ຊອດບໍ່ຈ້ອຍ? ບໍ່. ເອົາ ຕຳເອົາ ຕຳເອົາ. ໂອ້ ຢ້ານຖ້ວຍມັນຊອດເດ້. ບໍ່ດອກ. ໄຂ່ເນາະ ເປັນເຫຼັກເນາະ. ພໍດີເລີຍ. ໃສ່ຄືນ. ຫຶ ໃສ່ຄືນ. ອໍ ຢ້ານວ່າເຈົ້າຊິໃສ່ອັນນັ້ນ ແກງ ຢ້ານວ່າຊິໃສ່ແກງ ບໍ່ໄດ້ໃສ່ຫວາ? ຄືມື້ນີ້ເນາະ ກໍຄືເປັນມື້ທີ່ວ່າໂຊກຮ້າຍໃນເຮືອນນ້ອງເນາະ ແມ່ນບໍ່? ແມ່ນ. ນ້ອງແບບ ນ້ອງຮູ້ຈັກບໍ່ວ່າມັນຊິເກີດຂຶ້ນກັບເຮືອນນ້ອງ ນ້ອງບໍ່ຮູ້ບໍ່? ບໍ່ຮູ້. ບໍ່ຮູ້ເລີຍເນາະ. ຊິຢູ່ເຮືອນ. ອໍ ບໍ່ຮູ້ເລີຍວ່າມັນຊິເກີດຂຶ້ນເນາະ. ແມ່ນ. ລັກແບບມີຄົນມາລັກຊີ້ນພີ່ນ້ອງເອີຍ. ป๊າດ ໂຈນຊຸມື້ນີ້ ຂະໜາດກາງເວັນພີ່ນ້ອງເອີຍ ກາງເວັນບໍ່ມີຄົນຢູ່ກະຂຶ້ນມາເອົາເຄື່ອງຢູ່ຫ້ອງ. ເຂົາເຈົ້າກໍມາຄົ້ນເຄື່ອງ ມາຄົ້ນເອົາເງິນນີ້ເນາະ ແຕ່ວ່າບໍ່ໄດ້ມີເງິນ. ບໍ່ມີ. ເຮືອນນ້ອງບໍ່ໄດ້ມີເງິນ ກໍເລີຍລັກເອົາສິ້ນພີ່ນ້ອງ ລັກເອົາສິ້ນສູ່ນ້ອງ. ປະມານຈັກຜືນ? ປະມານ 40 ລົບ 50 ຜືນ. 40 ກັບ 50 ເນາະ. ຜືນໜຶ່ງເທົ່າໃດ? 500,000. 500,000. ປໍ ພີ່ນ້ອງເອີຍ ຜືນໜຶ່ງ ຜືນລະ 500,000. ແພງດີ. ຜືນລະ 500,000. ຖ້າວ່າຟືນທີ່ວ່າເຮົາຊື້ມັນບໍ່ແພງເນາະ ແຕ່ວ່າອັນນີ້ເຮົາຕຳເອງແມ່ນບໍ່? ເຮົາຊື້ພາຍມັນແພງ. ອໍ ຊື້ພາຍມັນແພງເນາະ. ເຮົາກໍໄລ່ຂາຍຢູ່. ເຮົາກໍໄລ່ເປັນອັນນັ້ນເນາະ. ແມ່ນໆໆ ພີ່ນ້ອງ ໂອ້ ເປັນຕາອີ່ຕົນນັ້ນຕິພີ່ນ້ອງເອີຍ. ເສຍໃຈ. ເສຍໃຈເນາະ. ໂອ້ຍ ເປັນຕາຢາກແທ້ອ້ອຍ ຈ້ອຍ. ຮະ? ເປັນຕາຢາກແທ້. ສຸກແລ້ວບໍ່ຈ້ອຍ? ເຂີນອີກ. ສ່ຳນີ້ສຸກບໍ່? ຫຶ? ສ່ຳນີ້ສຸກບໍ່? ສຸກແລ້ວ ສຸກແລ້ວ. ຍັງ ຍັງ ຍັງ. ແມ່ນບໍ່? ເຮັດໄວ ເຮັດໄວ ທີມງານບ່າວໂກຍ. ຍັງບໍ່ສຸກປານໃດ. ອໍ ສຸກແລ້ວ ສ່ຳນີ້ສຸກແລ້ວ. ຄືມາແຊບແທ້. ຈະລ້າງມືຢູ່ບໍ່? ລ້າງແລ້ວ ຫຼາຍເທື່ອລ້າງ. ອໍ ຄັນເຈົ້າບໍ່ລ້າງແຊບກວ່ານີ້. ສະບາຍດີເດີ ສະບາຍດີເດີພີ່ນ້ອງ. ອີ່ຫຼີ ເດີພີ່ນ້ອງ. ເຈົ້າລອງບໍ່ລ້າງມື ແລ້ວກະເຮັດກິນ ເທື່ອໜ້າ. ເທື່ອໜ້າເນາະ ໂດຍ ແຊບກວ່ານີ້. ແຮງບໍ່ລ້າງແຮງນົວ. ແຮງນົວ. ຄືແບບເຮົາປີ້ງນີ້ບໍ່ແຊບເດ້ ແຕ່ວ່າເຮົາເຜົາເອົານີ້ບໍ່ແຊບ ມັນມີຂີ້ເຖົ່າພ້ອມ ກິນໄປໂລດ. ມັນຫາຕັດໆ. ແມ່ນຫຍັງຫາຕັດໆ? ຮ້ອນ. ຮ້ອນ. ນີ້ແຫຼະພີ່ນ້ອງເອີຍ ສາວເຜົ່າໂຕ້ຍກໍໃຈດີດີ ຜູ້ໃດມາກໍຕ້ອນຮັບເປັນຢ່າງດີເນາະ ບຸນຕາເນາະ. ຜູ້ໃດມາກໍ ດົນແລ້ວ ບ່າວໂກຍບໍ່ໄດ້ມາຫຼິ້ນ. ແມ່ນ ແມ່ນ ແມ່ນ. ມີເຂົາເຈົ້າຄາວຽກຖ່າຍຄລິບທາງເມືອງເຊໂປນຫຼາຍ. ແມ່ນ ແມ່ນ. ຖ້າຜູ້ໃດມາເພິ່ນກໍຕ້ອນຮັບ ແມ່ນຢູ່ເຮືອນເພິ່ນກໍບໍ່ໄດ້ມີພີ່ນ້ອງເອີຍ ແຕ່ວ່ານ້ຳຈິດນ້ຳໃຈເພິ່ນກໍມີຫຼາຍກວ່າພີ່ນ້ອງເອີຍ ກວ່າເງິນອີກ ຫຼາຍກວ່າເງິນອີກ. ໂອ້ຍ ເຮັດຫຍັງກໍເຮັດແລ້ວ ໃຫຍ່ແລ້ວ. ເຈົ້າຢາກເຮັດນຳບໍ່? ບໍ່. ເຈົ້າຢາກລອງບໍ່? ໄປ ຢ່າໄປ. ຮະ? ຢ່າຈົນປະເລີຍ ໃນຕາ. ນະ. ສາວຈ້ອຍກໍມາເຮັດກິນເນາະ ຊອຍຈຸເພິ່ນວ່າ ເພິ່ນມັກກິນຈຸ. ເອົາໄປເລີຍ ໂອເຄ. ໂອ້ ໝາ ຊື່ໝາຈັ່ງໃດ? ບໍ່ມີ ບໍ່ໄດ້ຕັ້ງ ບໍ່ໄດ້ຕັ້ງຊື່. ໂຕທີ່ຕັ້ງນະມັນປະ ມັນເສຍແລ້ວ ມັນເສຍແລ້ວ ມັນຕາຍ ມັນຕາຍ. ເຊ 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 ເຊ. ຈອນນີ້. ຈອນນີ້. ລູກເຈົ້າ ຄັນເຈົ້າມີລູກ ເຈົ້າຊິຕັ້ງຊື່ຈັ່ງໃດ? ບໍ່ມີນະ ຂ້ອຍບໍ່ມີຜົວ. ບໍ່ ຄັນເຈົ້າມີຜົວ ເຈົ້າຊິຕັ້ງລູກວ່າຈັ່ງໃດ? ບໍ່ມີ ມັນບໍ່ມີ. ບໍ່ມີ ມີແນ່ນອນ. ບໍ່ມີ. ເຂົາວ່າເລາະຍອມແປະ ຍອມແປະແສງ. ບໍ່. ຮະ? ອາຣອມເປະນີ້ກໍບືດນີ້ລະ. ວ້າຍ ເປັນຕາຢາກພີ່ນ້ອງເອີຍ ຄົນກໍງາມ ເຮັດກິນກໍເປັນພີ່ນ້ອງເອີຍ. ຜູ້ໃດໄດ້ເມຍຊາວລາວ ຊາວເຜົ່າໂຕ້ຍນີ້ ຖືວ່າໂຊກດີທີ່ສຸດໃນໂລກເລີຍພີ່ນ້ອງເອີຍ. ເຮັດກິນກໍເປັນ. ແຕ່ລະມື້ມັນຈະໄປເຮັດກິນຕະຫຼອດບໍ່? ຮະ? ເຈົ້າເຮັດກິນບໍ່? ບາງມື້ກໍເຮັດ ບາງມື້ກໍບໍ່. ຊອຍຊີ້ນໝູ ໃສ່ຖ້ວຍ. ຊອຍອ້າຍໄດ້ບໍ່? ໂອ້ຍ ໄດ້ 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 ມາຊອຍໂລດ. ບໍ່ ຂ້ອຍບໍ່ໃຫ້ຊອຍ ຂ້ອຍບໍ່ໃຫ້ເຈົ້າຊອຍ ຂ້ອຍໃຫ້ເຈົ້າຈັບນັ້ນລະ. ວ້າ ຈັບຫຍັງ? ບໍ່ ຈັບແຂນເນາະ ຈັບແຂນ ຈັບຫຍັງແຫຼະ. ອໍ ແນວນັ້ນບໍ່? ແນວນັ້ນບໍ່ ເພິ່ນວ່າ. ຊອຍຂ້ອຍກໍຕາຍແລ້ວເນາະ. ນີ້ ໃສ່ໝູ. ເປັນຫຍັງອ້ອຍ ຄືວ່າແບບໂສກໆເສົ້າໆ? ເສົ້າຜິດແລ້ວບໍ່? ຮະ? ຈົບໄລຟ໌ສົດແນວນັ້ນ. ຮະ? ແລ້ວກໍຈົບ ຈັກຈົບຫຍັງ? ຈົບ ຄິດຫຼາຍບໍ່? ຄິດຫຼາຍ. ຄິດຮອດພີ່ເລີບ. ຄືເຫັນມື້ນີ້ແບບໂສກໆເສົ້າໆ ເສຍເຄື່ອງ ເສຍເຄື່ອງອັນນັ້ນໃນເຮືອນເນາະ ຫຼາຍເປັນລ້ານພຸ້ນແຫຼະພີ່ນ້ອງເອີຍ ຈະເວົ້າເປັນ 10 20 ລ້ານພຸ້ນແຫຼະ ຖ້າວ່າຮອດ 40 ຜືນເນາະ ຜືນໜຶ່ງກໍ 500,000 ພີ່ນ້ອງເອີຍ ບໍ່ໄດ້ທຳມະດາ ປີໜຶ່ງເຮົາຫາບໍ່ໄດ້ເນາະ. ປີໜຶ່ງຫາບໍ່ໄດ້ ເພື່ອຊິໄດ້ມາ 20 ລ້ານ ກະຕ້ອງໃຊ້ເວລາພີ່ນ້ອງເອີຍ. ໄລຟ໌ສົດບໍ່? ງາມຄືເກົ່າພີ່ນ້ອງເອີຍ ເບິ່ງເທື່ອໃດກໍງາມ ສາວເຜົ່າໂຕ້ຍ. ມື້ນີ້ກໍມາພໍ້ເຈົ້າຂອງເພງພີ່ນ້ອງເອີຍ. ແມ່ນໆໆ ເຈົ້າຂອງເພງ ອາລັງໄປເດີບໍ? ແມ່ນໆ. ປ້າ ພີ່ນ້ອງເອີຍ ກໍບໍ່ໄດ້ທຳມະດາພີ່ນ້ອງ ເພງເພິ່ນກໍດັງເຕີບພີ່ນ້ອງເອີຍ ກໍຝາກຊ່ວຍເບິ່ງເຕີມເນາະ ຜົນງານເພງເພິ່ນກໍຫາກໍປ່ອຍຈັກເດືອນແລ້ວອ້າຍ? ເດືອນໜຶ່ງ ເດືອນໜຶ່ງ ເດືອນໜຶ່ງແລ້ວເນາະ ໄດ້ຈັກອັນນ່າ ແສນວິວ? 360,000. 360,000 ປໍ ພີ່ນ້ອງເອີຍ. ໂດຍ ໃຫ້ຮອດ 500,000 ຊະເນາະ. ແມ່ນ. ໂດຍ ຝາກເດີ ໃຫ້ປັງໆ ດັງໆ. ແມ່ນໆ ໄປກົດໄລກົດແຊເດີ. ໂດຍ ປໍ ມື້ນີ້ກໍມາພໍ້ອີກຄົນຫຼໍ່ຄົນໜຶ່ງ ບ່າວໂກ້ຍ ພີ່ນ້ອງເອີຍ. ແມ່ນ ສະບາຍດີ. ດົນແລ້ວບໍ່ໄດ້ພໍ້ໜ້າພໍ້ຕາເນາະ. ແມ່ນ. ເປັນ 4-5 ເດືອນແລ້ວເນາະ. ແມ່ນໆ 5-6 ເດືອນມາແລ້ວ ບໍ່ໄດ້ເຫັນກັນ. ມື້ນີ້ນະ ເປົ້າໝາຍຊິໄປຫາຜູ້ໃດ? ອັນນີ້ແຫຼະ ອັນນີ້ແຫຼະ ສາວຈ່ອຍ ສາວອ້ອຍ. ບໍ່ໄດ້ໄປທາງໃດດອກ. ເສຍເມືອແລ້ວບໍ່? ມາເວົ້າແບບເລື່ອງເຖົ້າກອກເຖົ້າແກ່ແຫຼະ. ອໍ ເລື່ອງຂະດົງຂະດອງແລ້ວເນາະ. ແນວນັ້ນບໍ່? ໂອ້ ເປົ້າໝາຍເພິ່ນບໍ່ທຳມະດາ ໃຫຍ່ເລີຍເນາະ. ໂດຍ ແມ່ນ ແມ່ນ ບໍ່ໄດ້ອາບນ້ຳອີກ. ສາວອ້ອຍສາວຈ່ອຍກະມາຕ້ອນຮັບ ກະໝາກມ່ວງກ່ອນພີ່ນ້ອງເອີຍ ໝາກມ່ວງກ່ອນນີ້. ເສຍຫຍ້າຕິ. ຢູ່ນີ້ມີຄົນສົ່ງຄາດ. ໃຜ? ສາວອ້ອຍ ສາວຈ່ອຍ. ສາວອ້ອຍ. ໂອ້ ສົ່ງບ່າວບຸນຕາຄາດ. ເຈົ້າບໍ່ໄດ້ຄາດບໍ່? ຄາດຢູ່ເປົາມັນເລີຍເນາະ. ເຈົ້າບໍ່ໄດ້ຄາດບໍ່? ບໍ່. ຮະ? ເຈົ້າໄດ້ຄາດກວ່າ. ຍັງບໍ່ໄດ້ຄາດຫຼາຍເປັນປີແລ້ວເຈົ້ານະ. ເງິນບໍ່ພໍ. ເງິນບໍ່ພໍ. ແລກ. ຕອນນີ້ເປັນຈັ່ງໃດຖານະຫົວໃຈ? ໂສດ. ໂສດຄືເກົ່າ. ໂດຍ. ອໍ ໂດຍ. ກໍ ຄືມື້ຄືນນີ້ມັນນ້ອງຝັນຫຍັງ? ນ້ອງຝັນເຫັນຜີ. ເຫັນຜີ. ອໍ ເຫັນຜີແລ້ວ ແລ້ວນ້ອງເຮັດຈັ່ງໃດ? ນ້ອງລຸກບໍ່ໄຫວ. ລຸກບໍ່ໄຫວ. ໃຜປຸກນ້ອງ? ບໍ່ມີໃຜ ຕື່ນເອງ. ຕື່ນເອງ. ນອນອີກ. ອໍ ຝັນຜີ ຜີເຮັດຈັ່ງໃດ? ຈັບຄໍ. ມັນຊິຈັບຄໍ. ຈັບຄໍ. ນ້ອງຮ້ອງບໍ່? ບໍ່ໄດ້ຮ້ອງ. ຜີຊິບີບຄໍ. ຜີຊິບີບຄໍ. ຕື່ນເຊົ້າມາແລ້ວເປັນຈັ່ງໃດ? ເມື່ອຍ. ເມື່ອຍ. ມື້ໃດຊິເອົາຜົວຈ່ອຍ? ມື້ນີ້ແຫຼະ ເຈົ້າມາຂ້ອຍຊິເອົາເຈົ້າເລີຍ. ຫຼືວ່າຊິເອົາບ່າວໂກ້ຍບໍ່? ເອົາຂ້ອຍກໍໄດ້. ໄດ້ເນາະ. ແຟນກໍຍັງບໍ່ມີ. ແຟນກໍຍັງບໍ່ມີ. ໂສດ. ແຕ່ມີຫຼາຍຄົນບໍ່? ບໍ່ມີ. ມີຄົນດຽວ. ມີໃຜ? ຮະ? ບ່າວບຸນຕາ. ມີແຕ່ບ່າວບຸນຕາມາຄູ່ມື້ ຄູ່ມື້ ຄູ່ມື້. ເພິ່ນບໍ່ຢາກເຫັນໜ້າເຫັນຕາເລີຍ ຍັງມາເນາະ. ເຫັນບໍ່? ລອຍເມຍ. ລອຍເມຍ. ລອຍເມຍມາຫານ້ອງ. ບໍ່ແມ່ນ ບໍ່ໄດ້ແມ່ນລອຍ. ຜູ້ບ່າວເມຍປ່ອຍ. ຜູ້ບ່າວເມຍປ່ອຍ. ເມຍປ່ອຍແລ້ວຈຶ່ງມາຫານ້ອງ. ມື້ນີ້ກະ ໂອ້ຍ ອາກາດດີເນາະ. ໂດຍ. ວ່າແດດກະ ກິນຫຼາຍເນາະ. ສາວອ້ອຍກັບສາວຈ່ອຍມາວົງກັບບ່າວບຸນຕາກີ້ນີ້ ຄືວ່າບໍ່ໄປປິດໃຫ້ເນາະ. ບ່າວໂກ້ຍມາກັບບ່າວຄຳມາແລ້ວ ປິດໃຫ້ ປິດໃຫ້ ພີ່ນ້ອງເອີຍ. ອໍ ມັນກໍຄົນລະ ນັ້ນແຫຼະວະ ເອີ້ນວ່າ ບ່າວບຸນຕາຈົນນອນຫຼັບຈັກເປັນຊົ່ວໂມງ. ຮອດຊົ່ວໂມງໜຶ່ງນອນ. ຊົ່ວໂມງໜຶ່ງພຸ້ນ. ມີແຕ່ຂ້ອຍກັບຈ່ອຍບໍ່ນອນ. ເມື່ອກີ້ຊຸມເຈົ້າບໍ່ໄດ້ເອົາໝາກມ່ວງໃຫ້ເຂົາກິນບໍ່? ໃຫ້ຕະຫຼອດ. ໃຫ້ຕະຫຼອດ. ເອີຍ ໃສ່ຮ້າຍຂ້ອຍຕົວນີ້. ບໍ່ນາ ໝາກມ່ວງອັນນັ້ນໝາກມ່ວງເກົ່າ ອັນນີ້ໝາກໄມ້ ໂຕໃໝ່ນີ້ນະ. ອໍ ປິດມາໃໝ່ໆໂລດ. ບໍ່ນາ. ອັນນີ້ກໍຈັກແຕ່ມື້ໃດໄປປິດ ຈັກໃຫ້ເກັບມັນຕົກມານະບໍ່ຈັກ. ບໍ່. ຄືມາແຊບແທ້. ເບິ່ງ ພີ່ນ້ອງເອີຍ. ເບິ່ງອ່ອນ ເບິ່ງຈ່ອຍ. ຍັງແຕ່ຊ່ຳນີ້ແຫຼະ. ໂອ້ ເຈົ້າໄວ້ຢູ່ໃສແຕ່ກ່ອນ ແຕ່ທຳອິດນະ ຢູ່ນີ້? ໂອ້ ສຸດທ້າຍ. ໂອ້ ພີ່ນ້ອງເອີຍ ເປັນຕາຢ້ານເລີຍ. ອັນນັ້ນ ອັນນັ້ນກໍແມ່ນນະ. ເຂົາບໍ່ເອົາແຕ່ນັ້ນ ເຂົາເລືອກເອົາຊີ້ນໂຕງາມໆຫັ້ນ. ໂຕລາຄາແພງໆ. ບຸນແຕ່ເຂົາບໍ່ເອົາໄປເບິດລີເນາະ. ໂອ້ ຊີ້ນບັກເຕັມໆ ສຸດທ້າຍເຫຼືອແຕ່ຊ່ຳນີ້. ນີ້ແຫຼະພີ່ນ້ອງ ເບິດເລີຍ ຊີ້ນລາຄາແພງນີ້ແຫຼະ ລາຄາ 500,000 ກີບ. ແຕ່ທຳອິດລະ. ອໍ ພີ່ນ້ອງເອີຍ. ມື້ກ່ອນເພິ່ນເອົາດຳໄປ ເຂົາລັກມື້ເຊົ້ານີ້ໂລດ ລັກເຄື່ອງສາວຈ່ອຍສາວອ້ອຍ. ໃຄແຕ່ເຂົາເຈົ້າບໍ່ໄດ້ລັກເອົານ້ຳມັນຫວຽດພີ່ນ້ອງ ຝາກໄວ້ຢູ່ໃນເຮືອນອີ່ພໍ່ຂອງສາວຈ່ອຍສາວອ້ອຍທາງນີ້ ສອງ ສີ່ ຫົກ ແປດ 10 ຕຸກ. ທາງນີ້ກໍ 10 ຕຸກພີ່ນ້ອງເອີຍ ນ້ຳມັນຫວຽດ. ເສຍໃຈແຮງ. ສະບາຍດີຄັບພີ່ ໂດຍ ສະບາຍດີ. ນີ້ແຫຼະຊີ້ນທີ່ວ່າເຂົາເຈົ້າລັກພີ່ນ້ອງເອີຍ ຊີ້ນແບບຕຳເອງນີ້ແຫຼະ. ເສຍໃຈມາກໆ ຄ່ະ ມີຄົນລັກຊີ້ນແມ່ນ້ອງອ້ອຍນ້ອງຈອຍ. ຕຳອັນນີ້ແມ່ນຈັກມື້ບໍ່ແມ່? ເປັນເດືອນ. ເປັນເດືອນ. 5 ເດືອນ 6 ເດືອນ. 5 ເດືອນ 6 ເດືອນຈຶ່ງສຸດນີ້ເນາະ. ອໍ ໂດຍ ແຕ່ວ່າເຂົາລັກພໍມື້ໜຶ່ງເນາະ. ແລ້ວເອົາໄປຈັກສີ່ຫ້າຜືນ ຫຼືວ່າ 40 ຜືນ ເທົ່າໃດກໍ? ອໍ ຫຼາຍອີ່ຫຼີພີ່ນ້ອງເອີຍ ປະມານ 20 ຜືນນີ້ແຫຼະ ເພື່ອຊິແລ້ວກໍບໍ່ໄດ້ແມ່ນງ່າຍ ປີໜຶ່ງເພິ່ນວ່າ ປີໜຶ່ງໝົດບໍ່ແມ່ເນາະ? ໝົດປີໜຶ່ງເນາະ. ຖ້າບໍ່ເຮັດວຽກນະໝົດ ຖ້າເຮັດວຽກກະປະມານ 2 ປີເນາະ ໝົດ. ໂດຍ ປໍ ອັນນັ້ນແຫຼະ ຕຳໄວ້ ຕຳໄວ້ ແລ້ວກະປະຢູ່ໃນກະເປົາ ຢູ່ໃນເຮືອນ. ມື້ເຊົ້ານີ້ແມ່ນແມ່ໄປໃສ? ໄປສວນ. ໄປຂຸດມັນ ປູກມັນເນາະ. ບັດມາເຮືອນແລ້ວເຮັດຈັ່ງໃດບັດນີ້? ເຄື່ອງອາຍະເນາະ. ເມື່ອພັດເຫັນເຄື່ອງອາຍະ ເຫັນຄົນມາຂົນເຄື່ອງອອກເນາະ ຈຶ່ງຮູ້ເນາະ. ອໍ ພີ່ນ້ອງເອີຍ ເພາະວ່າມື້ນີ້ກໍເປັນມື້ທີ່ໂຊກຮ້າຍພີ່ນ້ອງເອີຍ. ປົກກະຕິກໍບໍ່ໄດ້ໄປ ບໍ່ໄດ້ອອກສວນນີ້ເນາະ ແຕ່ວ່າມື້ນີ້ອອກເນາະ. ອໍ ພີ່ນ້ອງເອີຍ ອອກມາມື້ນີ້ກໍຂີ້ສວຍຊ້ຳພີ່ນ້ອງເອີຍ. ແມ່ນໆ ຄືວ່າໄດ້ຍິນວ່າງົວເປັນຫຍັງ? ງົວໃຜ? ອໍ ງົວນ້ອງເປັນໄຂ້. ໂດຍ ພໍ ເສຍດາຍແຮງອີ່ຫຼີພີ່ນ້ອງເອີຍ. 40 ຜືນກະ ຖ້າວ່າຜືນໜຶ່ງເທົ່າໃດເກາະ 5 ແສນບໍ? ຜືນໜຶ່ງ 5 ແສນກະມັນຕົກຢູ່ 10 ປາຍລ້ານພຸ້ນແຫຼະພີ່ນ້ອງເອີຍ. ເພາະວ່າມັນເປັນລາຄາແພງ ສິ່ງທີ່ວ່າເຂົາຕຳເອງນີ້ ແບບໃດທີ່ວ່າເຂົາຢາກໄດ້ລວດລາຍ ເຂົາເຈົ້າກະຕຳເອງໄດ້ໝົດພີ່ນ້ອງເອີຍ. ຊົນເຜົ່ານີ້ກະສຸດຍອດອີ່ຫຼີ. ມາລຽບຮ້ອຍພີ່ນ້ອງເອີຍ. ເປັນຕາຢາກອີ່ຫຼີ ເປັນຕາຢາກອີ່ຫຼີເນາະ ຈອຍເນາະ. ເປັນຕາຢາກອີ່ຫຼີເນາະ. ອ້າວ ທຸກຄົນ ຝາກຕິດຕາມເນາະ. ເຈັດກະອັນເສື້ອຕີວາໂຣດາ. ເຈີຊ່ວງທີ່ເຮົາ ມາ ມາກິນເຂົ້າ ກິນເຂົ້າ ນຳກັນ. ມາກິນເຂົ້ານຳກັນເດີ FC ມາເດີ. ມາ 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 ລົງມື ລົງມື. ລົງ. ເລີ່ມມາເດ້. ບ່າວຄຳພີ່ນ້ອງເອີຍ ຫາກະເຫັນຄັ້ງແລກພີ່ນ້ອງເອີຍ. ເປັນຈັ່ງໃດ ສະບາຍດີເດີ ສະບາຍດີເດີ. ເປັນຈັ່ງໃດລົດຊາດ ສາວຈອຍເຮັດມາ? ໂອ້ຍ ແຊບ. ລົດຊາດອາຫານ ຫຼືລົດຊາດສາວຈອຍ? ລົດຊາດສາວຈອຍ. ເອົາແລ້ວ ບໍ່ຮູ້ແລ້ວອັນນັ້ນເນາະ. ລົດຊາດອາຫານ ລົດຊາດອາຫານ ວ່າຫຍອກ ວ່າຫຍອກ. ອາຫານກໍແຊບເນາະ ແຕ່ລົດຊາດສາວຈອຍນີ້ບໍ່ຮູ້ຈັກ. ບໍ່ຮູ້ຈັກເນາະ. ຕ້ອງໄປຖາມສາວຈອຍເບິ່ງວ່າແຊບບໍ່. ລົດຊາດອາຫານສາວຈອຍ ບໍ່ແມ່ນສາວຈອຍເດີ. ບໍ່ກ້າຖາມສາວຈອຍ. ຕັບສາວຈອຍເດີ. ຕັບເຈົ້າບໍ່? ກິນເຂົ້າ ກິນເຂົ້ານຳກັນພີ່ນ້ອງ. ຕັບສາວຈອຍເນາະ. ຈັ່ງໃດຄລິບນີ້ກະເຮົາກະຈະໄດ້ປິດສ່ຳນີ້ກ່ອນເນາະ ຈອຍນ້ອຍເນາະ. ໂດຍ ຄລິບໜ້າກະມາພໍ້ກັນໃໝ່ເນາະ. ບາຍບາຍ FC ແດ່. ບາຍບາຍ ມື້ໜ້າພໍ້ກັນໃໝ່ເນາະ. ບາຍບາຍ.